ຫວຽດນາມຕັ້ງເປົ້າພາສາອັງກິດເປັນພາສາທີສອງສຳລັບເດັກນ້ອຍໃນປີ 2035. ສຳນັກຂ່າວ VN Express ຂອງຫວຽດນາມ ລາຍງານວັນທີ 7 ມີນາ 2025 ວ່າ ກະຊວງສຶກສາທິການຂອງຫວຽດນາມ ປະກາດຕັ້ງເປົ້າໝາຍໃຫ້ນັກຮຽນທຸກຄົນໃນຫວຽດນາມໃຊ້ພາສາອັງກິດເປັນພາສາທີສອງໃນການຮຽນໜັງສືໃນໂຮງຮຽນພາຍໃນປີ 2035. ທ່ານ ຟາມ ງອກເຕືອງ ຮອງລັດຖະມົນຕີກະຊວງສຶກສາທິການຂອງຫວຽດນາມ ໄດ້ເນັ້ນເຖິງຄວາມສຳຄັນຂອງການຮຽນຮູ້ຈາກປະສົບການສາກົນ ເພື່ອປັບປຸງທາງແກ້ໄຂທີ່ເໝາະສົມກັບສະພາບການສຶກສາຂອງຫວຽດນາມ. ລຳດັບຄວາມສຳຄັນລວມເຖິງການແບ່ງປັນຊັບພະຍາກອນທີ່ມີປະສິດທິພາບ, ການຝຶກອົບຮົມຄູສອນ, ການເປັນຄູ່ຮ່ວມມືສາກົນ, ການລົງທຶນທາງໂຄງລ່າງ ແລະ ການມີສ່ວນຮ່ວມທາງສັງຄົມຢ່າງກະຕືລືລົ້ນ ເພື່ອຮັບປະກັນຄວາມສຳເລັດຂອງໂຄງການດ້ວຍຄຸນນະພາບ ແລະ ປະສິດທິພາບສູງ. ໂດຍເປົ້າໝາຍຂອງໂຄງການນີ້ ແມ່ນເພື່ອໃຫ້ພາສາອັງກິດເປັນພາສາທີສອງໃນທຸກໂຮງຮຽນພາຍໃນປີ 2035 ແລະ ຈະຂະຫຍາຍໄປໂຮງຮຽນອະນຸບານ, ເຊິ່ງໂຮງຮຽນອະນຸບານຈະຕ້ອງນຳໃຊ້ພາສາອັງກິດໃນໂຮງຮຽນຮອດປີ 2045. ເຊິ່ງແຜນການພັດທະນາທີ່ກະຊວງສຶກສາຫວຽດນາມພວມກະກຽມ ແມ່ນຄິດຄົ້ນຫຼັກສູດການຮຽນການສອນ, ເຮັດປຶ້ມແບບຮຽນ ເພື່ອຊຸກຍູ້ໃຫ້ນັກຮຽນໃຊ້ພາສາອັງກິດຫຼາຍຂຶ້ນ.